ມາ ເຄື່ອງຟອກອາກາດຈັດສົ່ງຮອບຄ່ຳກັບລຸ້ນນີ້ເລີຍ ແບຣນ Electrolux ຕົ້ນສະບັບຈາກສະວີເດັນ. ນີ້ ຕົວນີ້ແບຣນ Electrolux ເດີ ເປັນສິນຄ້າພຣີມຽມເລີຍເດ້ຕົວນີ້. ຕົວນີ້ຈະເປັນລຸ້ນນີ້ FA31200WT ຕົວທີ່ພີ່ໆແຈ້ງໄປກ່ອນໜ້າເນາະ ລາຄາພຽງແຕ່ 4,100 ບາດເທົ່ານັ້ນເດີ. ລາຄານີ້ສະເພາະຊາວເຄື່ອງເທົ່ານັ້ນເດີ. ແລ້ວກໍມາຮອດໂຊນບ້ານລູກຄ້າເນາະ ນີ້ ຈັດມາສົ່ງບ້ານອ້າຍໂກ້ ນີ້ໆໆ ຂ້າງນີ້ ເອົາທາງນີ້ ເພິ່ນມາຊ່ວງນີ້ຝຸ່ນ PM 2.5 ຫຼາຍເນາະ. ແລ້ວກໍຝາກອີກເທື່ອໜຶ່ງເດີ ສຳລັບລູກຄ້າໂຊນແຂວງວັງວຽງ ຢູ່ຮ້ານແອດໄວສະມາຍໂຮມເນາະ ອ້າຍຫອຍເນາະ ສະມາຍຄອມ ໂອ້ ສະມາຍຄອມ ສະມາຍໂຮມ ແລ້ວສະແດງວ່າໄດ້ຫຼາຍຈອກແລ້ວນີ້ ສະແດງຍັງຈື່ຢູ່ ເນາະ. ນ້ອງໄດ້ຫຼືອ້າຍໄດ້ວະໂຈ້? ຮະ? ຜູ້ນີ້ແຫຼະໄດ້ເນາະ ສະມາຍຄອມເນາະ. ດຽວກຽມຈັດເຄື່ອງຟອກອາກາດເດີ ວັງວຽງເຮົາກຽມຈັດ. ອັນນີ້ຍີ່ຫໍ້ຫຍັງອັນນີ້? Electrolux ເນາະ ແບຣນ Electrolux ແທ້ຈາກສະວີເດັນ ເຄື່ອງສູນໄທເດ້. ຕົວນີ້ເປັນຊື່ສຽງ ແບຣນທີ່ມີຊື່ສຽງໂດ່ງດັງ. ແມ່ນ ພຣີມຽມເນາະ. ແມ່ນໆໆ ຝາກນິດໜຶ່ງ ແອດໄວຫຍັງກໍ ສະມາຍຄອມບໍ ຫຼືສະມາຍໂຮມ? ແອດໄວສະມາຍຄອມແອເຊີວິດເນາະ. ເນາະ ໂຊນວັງວຽງເດີ ຢ່າລືມໄປແວະຫາອ້າຍຫອຍ. ໄປ ສະບາຍດີ ສະບາຍດີ. ປ້າ ມາສົ່ງຮອດເຮືອນ ແລ້ວ ສົ່ງຮອດບ້ານນະ. ດຽວໄປຟອກອາກາດຫ້ອງ 4x6 ນີ້ສະບາຍເນາະ. ມາ ໄປທົດລອງໃຊ້ກ່ອນເດ້ ລອງອັນບັອກ ອັນບັອກ ອັນບັອກເບິ່ງດູ. ອັນບັອກໂລດເນາະ. ແມ່ນ ອັນບັອກເລີຍ. ນີ້ ແບຣນຈາກສະວີເດັນ. ສິ່ງທີ່ຖິ້ມກ່ອນໝູ່ແມ່ນຫຍັງເອີຍ? ສິ່ງທີ່ຖິ້ມກ່ອນໝູ່ກໍຄືຄູ່ມືມາ. ກະທັດຮັດເນາະ ໂຕຂະໜາດນ້ອຍ. ແບບແພງເດ້ນີ້ ຜູ້ດີເດ້ນີ້. ເອົາໄວ້ເທິງໂຕະຫົວນອນກໍສະບາຍເນາະ. ທົດລອງເລີຍເດ້ ວ່າກິ່ນທຸລຽນມັນຊິຫາຍບໍ່? ເນາະ ອັນນີ້ດັກຈັບກິ່ນໄດ້ອີກ. ແມ່ນບໍ່? ເດ້ ອຸ້ຍ ງາມເອີຍ ຄິດວ່າມັນຊິມີສີດຳເດ້ນີ້. ຫັນ ບິດອອກເລີຍ. ບິດອັນນີ້ ເພາະວ່າກ່ອງເຮົາຍັງບໍ່ທັນໄດ້ໄຂເທື່ອ. ເຮົາຕ້ອງເອົາອັນນີ້ອອກມາກ່ອນ. ຕົວນີ້ ລອງອັນບັອກລຽວໆເລີຍເດ້. ໜ້າຈໍມັນຈະເປັນແບບສຳຜັດເລີຍເດ້ ບໍ່ມີປຸ່ມເລີຍ. ອັນນີ້ ປັບພັດລົມໄດ້. ປີໜຶ່ງປ່ຽນຈັກເທື່ອ? ປີໜຶ່ງ ຂຶ້ນກັບພື້ນທີ່ເຮົາໃຊ້ງານ ຖ້າມັນເປື້ອນ 3-4 ເດືອນ 5-6 ເດືອນຈັ່ງຊີ້ ເຮົາຕ້ອງເອົາໄປເປົ່າອະນາໄມ ຫຼືວ່າເອົາໄປຕາກແດດນຳ. ມັນຈະມີຄ້າຍໆຄືເປັນສານສາໂຄບໍ່ ມັນຈະດັກຈັບກິ່ນໄດ້ຕົວນີ້. ຂັ້ນຕອນໃສ່ ເນີ້ຍ ມັນຈະຢູ່ໃນວົງກ່ອງຕົວນີ້. ຖ້າບໍ່ເທົ່າ Electrolux ນີ້ບໍ່ຊື້ເດີ. ເປັນບໍ່ ເຈົ້າຂອງແບຣນເຂົາເຈົ້າບໍ່ໄດ້ສະໜັບສະໜູນແບຣນເຂົາໄດ້ນີ້ນະ ຕ້ອງເຂົ້າແລ້ວເນາະ. ນັ້ນແຫຼະ ເຮົາຕ້ອງເອົາມາຝາກແອດໄວນຳໄດ໋. ສຽບປຶບໄຟບໍ່ເຂົ້າແລ້ວແມ່ນຈົບແລ້ວຄລິບນີ້ໝົດ. ແລ້ວອັນນີ້ເປັນສິນຄ້າພຣີມຽມ 100% ຜ່ານ QC ເນາະ ທຸກໂຕ. ນີ້ໂຕນີ້ມີປັກສຽບໜຶ່ງ. ມັນຈະເປັນໄຟແບບ DC ຕົວນີ້ ປະຢັດໄຟ. ມັນຈະບໍ່ເປັນກະແສໄຟ AC ເຂົ້າຕົງເລີຍ ເຮົາສຽບໝົດມືສະບາຍເລີຍ. ອັນນີ້ຕັ້ງໂຕະກໍໄດ້ເດ້ ລຽວໆເລີຍນີ້. ເປີດກ່ອງຈັ່ງຊີ້ ມັນເລີ່ມລັນ ປັບພັດລົມແຮງດັນໄດ້ສາມລະດັບ. ມັນກໍຊິວູດໆໆຂຶ້ນເອງເນາະ ໝາຍເຖິງວ່າ ອັນ ມັນຈະດູດ ອັນນີ້ມັນດູດ ອັນນີ້ດູດ ອັນນີ້ເປັນດູດ ດູດແຮງ ໂຕນີ້ມັນຈະເປົ່າຂຶ້ນມາ ລົມ ເສດຝຸ່ນຈະເຂົ້າດ້ານລຸ່ມ ຈັ່ງຊີ້ມັນຈະປ່ອຍອາກາດສົດຊື່ນຂຶ້ນມາດ້ານເທິງນະ. ຝາກຢູ່ວັງວຽງກໍມີຂາຍເນາະ ທີ່ພີ່ບອກ ແອດໄວສະມາຍຄອມ ບໍ່ແມ່ນສະມາຍໂຮມ ບາງໜຶ່ງເວົ້າຫຍອກເພິ່ນຊື່ໆເນາະ ຫຼືວ່າມາເອົາຢູ່ວຽງກໍມີເດີ ໂພນມາເປົາເນາະ. ຂອບໃຈເດີ.